ໃນວັນທີ 5 ມິຖຸນາ 2025 ນີ້, ຮາກຖານແມ່ຍິງ ປກສ ແຂວງຫົວພັນ ໄດ້ຈັດພິທີມອບໃບຍ້ອງຍໍ 3 ດີ ໃຫ້ບັນດາໜ່ວຍອ້ອມຂ້າງກອງບັນຊາການ ປກສ ແຂວງຫົວພັນຂຶ້ນ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ ໂດຍການເຂົ້າຮ່ວມຂອງສະຫາຍພັນເອກ ຄຳເລັກ ຈັນສຸລິ ຄະນະພັກ ຮອງກອງບັນຊາການ ປກສ ແຂວງຫົວພັນ, ມີເລຂາ, ຮອງເລຂາຮາກຖານແມ່ຍິງ, ເລຂາ, ຮອງເລຂາໜ່ວຍ ເກົ້າໜ່ວຍອ້ອມຂ້າງກອງບັນຊາການ ປກສ ແຂວງ ຕະຫຼອດຮອດສະມາຊິກແມ່ຍິງແຕ່ລະໜ່ວຍເຂົ້າຮ່ວມ. ຮ້ອຍເອກ ນາງ ປາວາງ ຄະນະຮາກຖານແມ່ຍິງ ໄດ້ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີຂອງຮາກຖານແມ່ຍິງໃນ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ໃຫ້ຮູ້ວ່າ ຮາກຖານສະຫະພັນແມ່ຍິງ ປກສ ແຂວງ ໃນໄລຍະປີຜ່ານມາແມ່ນມີແປດໜ່ວຍ, ມາເຖິງປີ 2025 ໄດ້ຂະຫຍາຍອອກເປັນເກົ້າໜ່ວຍຂຶ້ນກັບຮາກຖານ, ມີສະມາຊິກທັງໝົດ 141 ສະຫາຍ, ຄະນະຮາກຖານມີຫ້າສະຫາຍ, ມີຄະນະໜ່ວຍ 27 ສະຫາຍ, ສະມາຊິກພັກສົມບູນ 100 ສະຫາຍ, ສຳຮອງ 11 ສະຫາຍ, ພັນໂທ 13 ສະຫາຍ, ພັນຕີ 18 ສະຫາຍ, ຮ້ອຍເອກ 42 ສະຫາຍ, ຮ້ອຍໂທ 18 ສະຫາຍ, ຮ້ອຍຕີ 28 ສະຫາຍ, ບາທີ ຫົກສະຫາຍ ແລະ ສິບເອກ 10 ສະຫາຍ, ສິບໂທ ເກົ້າສະຫາຍ. ໃນໄລຍະຜ່ານມາ, ຮາກຖານສະຫະພັນແມ່ຍິງ ປກສ ແຂວງ ໄດ້ເອົາໃຈໃສ່ໃນການກະກຽມເນື້ອໃນຂໍ້ແຂ່ງຂັນ 3 ດີ ແລະ ເອກະສານອື່ນໆ, ສ້າງແຜນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ໃນແຕ່ລະໄລຍະ, ໂດຍຕິດພັນກັບການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ຂະບວນການອົງການຈັດຕັ້ງມະຫາຊົນ. ປີ 2024 ຜ່ານມາ, ໄດ້ປະເມີນກວດສອບຂໍ້ແຂ່ງຂັນ 3 ດີຢູ່ຂັ້ນຮາກຖານ ໄດ້ໜຶ່ງຮາກຖານ ແລະ ແປດໜ່ວຍ. ປີ 2025 ປະເມີນກວດສອບຕົວຈິງສາມາດຄັດເລືອກໄດ້ສະມາຊິກແມ່ຍິງພັດທະນາດີ 110 ສະຫາຍ, ກວມເອົາ 92 ສ່ວນຮ້ອຍ, ສ້າງຄອບຄົວດີ 114 ສະຫາຍ, ກວມເອົາ 96 ສ່ວນຮ້ອຍ, ຄັດເລືອກສະມາຊິກ 3 ດີປະເພດ 1 ໄດ້ 113 ສະຫາຍ, ປະເພດ 2 ໄດ້ຫ້າສະຫາຍ. ໃນປີ 2024 ໄດ້ຮັບໃບຢັ້ງຢືນ 3 ດີ ມີໜຶ່ງຮາກຖານ ແລະ ແປດໜ່ວຍ. ໃນໂອກາດດັ່ງກ່າວ ຍັງໄດ້ຮັບຟັງການຜ່ານກົດລະບຽບຂອງແມ່ຍິງລາວ ແລະ ຂໍ້ຕົກລົງຂອງແມ່ຍິງແຂວງ ວ່າດ້ວຍການມອບໃບຍ້ອງຍໍໃຫ້ຮາກຖານສະຫະພັນແມ່ຍິງ ປກສ ແຂວງ ແລະ ບັນດາໜ່ວຍອ້ອມຂ້າງກອງບັນຊາການ, ເຊິ່ງເປັນກຽດມອບໂດຍແມ່ນສະຫາຍພັນເອກ ຄຳເລັກ ຈັນສຸລິ ຄະນະພັກ ຮອງກອງບັນຊາການ ປກສ ແຂວງຫົວພັນ. ຫຼາຍສິບປີທີ່ພັກເກີດໃຫຍ່ເຂັ້ມແຂງ ໄຕ້ທຸງສີແດງແຫ່ງແປວໄຟປະຕິວັດ.